ສະບາຍດີລູກຄ້າ ຊາວຮີ ຊີຮີ ລູກຄ້າເນາະ ຫຼືວ່າມື້ນີ້ເຮົາມີງານຫວຽດນາມໂຕໃໝ່ມາແນະນຳເດີ ແຕ່ວ່າໂຕນີ້ຫາກໍປະກອບສຳເລັດມື້ນີ້ເນາະ ເປັນຍີ່ຫໍ້ C2 ເດີເນາະ ໂຕນີ້ງາມເນາະລູກຄ້າເນາະ ລະອຽດງາມເນາະ ເບິ່ງແຕ່ສີຫິ້ວເນາະ ສີຫິ້ວລະອຽດງາມເນາະ ແຕ່ວ່າການປະກອບມື້ນີ້ເຮົາໃສ່ອັນນັ້ນເດີ ໃສ່ກິບມືຢາງເນາະ ກ່ຽວກັບກິບມືແມ່ນລູກຄ້າສາມາດເລືອກໄດ້ເນາະ ມັກຢາງເຮົາກໍໃສ່ຢາງໃຫ້ ມັກໄມ້ເຮົາກໍໃສ່ໄມ້ໃຫ້ເນາະ ລາຄາເທົ່າເກົ່າເນາະ ລະຮ້າຍເນາະ ຮ້າຍນີ້ຈະໃຫຍ່ເດີລູກຄ້າເດີ ເບິ່ງສ່ຳຝ່າມືເຮົາ ເບິ່ງຮ້າຍເນາະ ເຮົາໃສ່ອັນນວມໃຫ້ ໂຕນີ້ໃສ່ນວມ ນວມໃຫ້ເນາະ ໂຕນີ້ເປັນເຄັ່ງສະປຣິງຄ້ອນເດີ ແຕ່ວ່າເຄັ່ງຢູ່ນີ້ເລີຍລະ ບາດນີ້ນະ ບໍ່ຈຳເປັນຕ້ອງເອົາຫົກເຫຼື້ອມ ບໍ່ຈຳເປັນຕ້ອງເອົາຈະລະບິດແປມາຫັນທ້າຍລະເນາະ ມັກແຮງມັກຄ່ອຍແມ່ນເຮົາປັບເອົາຢູ່ນີ້ລະ ບາດນີ້ນະເນາະ ງ່າຍຂຶ້ນ ສະດວກຂຶ້ນ ແລ້ວກະງາມຂຶ້ນເນາະ ໂຕນີ້ມັນຈະເຮັດໃຫ້ເສີມຄວາມງາມຂອງປືນໄດ້ເນາະ ເບິ່ງມັນຈະງາມຂຶ້ນ ໂຕນີ້ເນາະ ກ້ອງເຮົາໃສ່ກ້ອງມາຄູດເດີ ໂຕນີ້ເດີ ຄືວ່າກ້ອງໂຕນີ້ແມ່ນກຳລັງຊູມຢູ່ 3x9 ເນາະ ມີໄຟເສັ້ນເລັງເນາະ ເສັ້ນເລັງ ໄຟເສັ້ນເລັງມີສອງສີເດີ ມີສີແດງກັບວ່າສີຂຽວເນາະ ສາມສີຫັ້ນແຫຼະ ສີດຳແມ່ນເປັນສີເດີມ ສີເຮົາປົກກະຕິມັນເນາະ ແລ້ວກ່ຽວກັບເຊບເນາະ ເຊບໂຕນີ້ຈະບໍ່ແມ່ນ ບໍ່ເປັນປຸ່ມບາດເດີເນາະ ປົກກະຕິລຸ້ນເກົ່າພວກແຟັກເຕີ ຮອບເອ ແທັກຕິຄໍ ມັນຈະເປັນປຸ່ມບີບເນາະ ພວກອັນ MC K2 ນະ ມັນຈະປຸ່ມບີບຢູ່ນີ້ ບາດນີ້ມັນບໍ່ເປັນປຸ່ມບີບແລ້ວເນາະ ມີແຕ່ເຮົາເປີດປິດຈັ່ງຊີ້ເລີຍເນາະ ແລ້ວກະເວລາເຮົາອັນ ເຮົາປະເນາະ ເວລາມີເດັກນ້ອຍ ມີລູກມີເຕົ້າຢູ່ຫໍຢູ່ເຮືອນ ເຮົາລັອກໂຕນີ້ໄວ້ນະ ເຮົາລັອກໄວ້ ຄັນຊາກມັນຈະດຶງບໍ່ຂຶ້ນເລີຍນະ ມັນຈະເປັນເຊບຕີ້ໂຕນີ້ເລີຍ ຂໍ້ດີຂອງມັນເນາະ ເຮົາປົດຈັ່ງຊີ້ມັນຈຶ່ງຊາກຂຶ້ນເດ້ ເຮົາປົດມັນຈຶ່ງຊາກຂຶ້ນເນາະ ງາມ ງາມຂຶ້ນ ລະອຽດຂຶ້ນ ຫ້ອງລົມ ຫ້ອງລົມກໍຈະໃຫຍ່ເດີລູກຄ້າເດີ ຫ້ອງລົມໃຫຍ່ ນີ້ ແລ້ວໂຕຈັບຄາສາຍນີ້ກໍບໍ່ໄດ້ຕິດກັບຫ້ອງລົມແລ້ວ ບາດນີ້ນະ ມັນຈະແຍກ ໂຕນີ້ມັນຈະເປັນຊຸດດຽວກັບກົງໄກ ແຍກມາເຮັດເນາະ ໝົດບັນຫາເລື່ອງລະແວງ ເວລາຫັນນັອດຈັບຄາສາຍມັນຫຍັງແລ້ວ ຢ້ານຊຸດເຟຣມວາຍ ຫຼືວ່າຢ້ານມັນແຕກມັນຫຍັງຫັ້ນ ຄືວ່າເຮົາໝົດລະເນາະ ໂຕນີ້ມັນແຍກອອກຈາກນອກລະ ເວລາເຮົາຫັນມັນກໍບໍ່ກ່ຽວກັບວ່າອັນຫ້ອງລົມລະ ຄືກັບອັນລຸ້ນເກົ່າເນາະ ພວກແຟັກເຕີ ຮອບເອ ແທັກຕິຄໍ ເວລາເຮົາຫັນແຮງ ເຮົາກໍຍັງຢ້ານ ລະແວງວ່າຢ້ານຫ້ອງລົມມັນວາຍ ຫຼືວ່າມັນຢ້ານແຕກມັນຫຍັງເດ້ເນາະ ເວລາເຮົາຫັນຫັ້ນນະ ແຕ່ວ່າໂຕນີ້ໝົດບັນຫານັ້ນລະ ຄືວ່າມັນແຍກອອກຈາກກັນລະເນາະ ໂຕນີ້ກໍໃຫຍ່ເນາະ ຄືວ່າປະຢັດລົມແນ່ນອນເນາະ ເວລາຍິງເນາະ ຫ້ອງລົມໃຫຍ່ ແລັກ ເຮົາໃສ່ແລັກມຸຍອາເດ້ ມຸຍອາ 16 ແຫວນ ຄືວ່າໂຕນີ້ແມ່ນອັບເກຣດເບິດລະເນາະ ຂ້າງໃນແມ່ນອັບເກຣດເບິດລະ ແຫວນກໍໃສ່ແຫວນມຸຍອາ ຊຸບປູລິນ ກັນລົມຍ້ອນກໍໃສ່ໂຕແຂງເນາະ ເປັນພວກໂອລິງເປັນຫຍັງ ເຮົາກໍໃສ່ໂຕດີໃຫ້ເບິດເນາະ ໂຕນີ້ໃສ່ຮັງຄາບອນເນາະ ເລົາ ອັນໂຕນີ້ 40 ເຊັນນະ ເລົາ 40 ເຊັນເນາະ ມັນຈະສ່ຳຮັງນີ້ແຫຼະ ຄວາມຍາວມັນ ງາມເນາະລູກຄ້າເນາະ ສົນໃຈທັກມາໄດ້ເດີ ລາຄາກໍຊິລື່ນພວກອັນ ແທັກຕິຄໍ ແຟັກເຕີ ຮອບເອ ປະມານລ້ານປາຍນີ້ແຫຼະເນາະ ລື່ນນະ ລື່ນກັນປະມານນັ້ນເດີເນາະ ຜູ້ໃດສົນໃຈແມ່ນທັກມາໄດ້ເນາະ ລາຄາຫຼັງໄມເດີລູກຄ້າເດີ ຜູ້ໃດຊິໄດ້ເອົາໄປນຳໃຊ້ກ່ອນໝູ່ເນາະ ຢູ່ລາວເນາະ ຄືວ່າໂຕນີ້ຍັງບໍ່ມີໃຜນຳໃຊ້ເດີ ຢູ່ລາວເຮົາເດີ ແຕ່ວ່າຢູ່ຮ້ານເຮົາກໍຫາກໍປະກອບແລ້ວມື້ນີ້ເນາະ ມື້ວານນີ້ກໍພໍແຕ່ແລ້ວຊຸດເຟຣມເນາະ ແຕ່ວ່າມື້ນີ້ເຮົາເຮັດໃສ່ຊຸດເຟຣມ ໃສ່ເລົາໃສ່ຫຍັງໄວ້ສຳເລັດແລ້ວເນາະ ງາມຫຼາຍເນາະລູກຄ້າເນາະ ງາມ ງາມຫຼາຍ. ກ່ຽວກັບການຈັດສົ່ງເນາະ ເຮົາຈັດສົ່ງຕາມລູກຄ້າເນາະ ທາງຂົນສົ່ງກໍໄດ້ ທາງລົດເມກໍໄດ້ເນາະ ແລ້ວກໍເຄື່ອງເນາະ ຊື້ແຕ່ລະຊຸດເຮົາຈະແຖມລູກປືນໜຶ່ງກັບ ແລ້ວກໍຊຸດຊ້ອມ ສູບ ລູກຄ້າເອົາໄປແມ່ນເອົາໄປຍິງໄດ້ເລີຍເນາະ ຫຼືວ່າກ້ອງມາຫຍັງເຮົາຕັ້ງໄປເບິດລະ ມີແຕ່ລູກຄ້າໄປແລ້ວກໍປັບຂຶ້ນປັບລົງເລັກໆນ້ອຍໆ ປັບຊ້າຍປັບຂວາເລັກໆນ້ອຍໆ ກໍໂອເຄລະເນາະ. ຄັນເຮົາມີສະຖານທີ່ຍິງ ເຮົາຊິໄປລອງໃຫ້ເບິ່ງ ແຕ່ວ່າອັນນີ້ມັນຄ່ອນຂ້າງຈຳກັດສະຖານທີ່ນະ ແຕ່ວ່າຮັບປະກັນເນາະ ຮ້ານເຮົາ ລູກຄ້າເອົາໄປສ່ວນໃຫຍ່ກໍບໍ່ມີບັນຫາເນາະ. ຄັນວ່າເອົາໄປນຳໃຊ້ຍິງບໍ່ຖືກ ເຮົາກໍປ່ຽນໂຕໃໝ່ໃຫ້ເນາະ. ໂຕນີ້ເລົາໂປລີກອນນີ້ກຳລັງມາແຮງເນາະ ດຽວນີ້ເນາະ ເລົາໂປລີກອນ ຖືວ່າປະມານ 85 ຫາ 90% ນັ້ນແຫຼະເນາະ ຖືວ່າມັນກຸ້ມດີເນາະ. ມັນກໍບໍ່ໄດ້ຮ້ອຍເນາະ ລູກຄ້າເນາະ ກ່ຽວກັບເລົາປືນ ມັນບໍ່ໄດ້ຮ້ອຍເນາະ ເຮັດແຕ່ລະເສັ້ນມັນຈະບໍ່ຄືກັນເນາະ ບາງເສັ້ນມັນກໍແມ່ນ ບາງເສັ້ນກໍບໍ່ແມ່ນ. ຄັນເສັ້ນໃດບໍ່ຖືກ ເຮົາກໍປ່ຽນໃຫ້ລູກຄ້າ ເບິ່ງໃຫ້ລູກຄ້າຄືນເນາະ. ແຕ່ວ່າເສັ້ນໃດຖືກນີ້ກໍ ໂອ້ ຮ້ອຍແທ້ເນາະ ກຸ້ມດີເນາະ. ລູກຄ້າຫຼາຍຄົນເອົາໄປກໍໄດ້ຮັບຜົນລະເນາະ. ຍິງໄລຍະ 50 ແມັດນີ້ກໍຈະວ່າ ນິ້ວຊີ້ ຈີ້ ຫຼືວ່ານິ້ວໂປ້ເນາະ ຂຶ້ນກັບຄວາມນິ່ງຂອງຜູ້ຍິງຫັ້ນເນາະ. ເອົາ ຊິວ່າແນວນັ້ນແນວນັ້ນ ລູກຄ້າເດີ ຄັນວ່າສົນໃຈທັກມາໄດ້ເນາະ. ເຄື່ອງມີພ້ອມສົ່ງເດີ ປະກອບສົ່ງກໍຊິໄດ້ປະກອບຕາມອໍເດີທີ່ວ່າລູກຄ້າສັ່ງຈອງມາເນາະ ຜູ້ໃດຈອງກ່ອນກໍໄດ້ກ່ອນເນາະ. ຂອບໃຈເດີທີ່ອຸດໜູນຕະຫຼອດມາ ຂອບໃຈ ຂອບໃຈ.